ະບາຍດີເດີພີ່ນ້ອງ ສະບາຍດີ ສະບາຍດີ ຍາມບັນຍາກາດຟ້າຫຼັງຝົນເນາະ. ສະບາຍດີກັນຕອນຊິແລງໆແດ່ຈັກໜ່ອຍພີ່ນ້ອງເອີຍ. ພໍດີບ່າວລີກຳລັງຊິເດີນທາງເມືອບ້ານຫັ້ນແຫຼະ ກໍເລີຍມາແວະຫາທາງນ້ອງປັອບເພິ່ນກ່ອນ ມາລ່ຳລາເພິ່ນກ່ອນພີ່ນ້ອງ ແລ້ວກໍມາຄຸຍເລື່ອງທີ່ດອກທີ່ດິນນ້ອງນີ້ ຄືເຫັນທາງທີມງານມາຖາມວ່າໄດ້ ຄືວ່າໄດ້ 20 ຄູນ 20 ນີ້ແຫຼະ ແລ້ວກໍລາຄາ 20 ລ້ານບໍ່ ຄືວ່າຊັ້ນ ຕາມທີ່ບ່າວບຸນມາຄຸຍນຳກັນຫັ້ນນະພີ່ນ້ອງ. ແລ້ວກໍຊິມາຖ່າຍຄລິບຖ່າຍທຳເນາະ ໃຫ້ພີ່ໃຫ້ນ້ອງເບິ່ງ ເປັນເຄສນ້ອງສາວ ນ້ອງປັອບ ທີ່ກຳລັງເປັນນ້ອງໃໝ່ໄຟແຮງຢູ່ນະຂະນະນີ້. ບ່າວລີມາຊິເອົາຂອງຝາກຂອງຕ້ອນມາຝາກເພິ່ນ ແລ້ວກະລົມນຳເພິ່ນສັກພໍປະມານ ແລ້ວກະຊິກັບບ້ານລະ. ຝົນຕົກພີ່ນ້ອງເອີຍ ຝົນຍັງຄຶມຄ່ຳໆຢູ່ເດ້ ຍັງບໍ່ໄດ້ຢຸດ ກຳລັງຕົກ. ໂອ້ ດຽວໄມ້ປຽກເນາະ ຢູ່ເຮືອນນ້ອງເພິ່ນກະຝົນຕົກກະຊິປະມານນີ້ແຫຼະ ກະຊິປຽກໆ ຖ້າລິນຊ່ຳນີ້ທຳມະດາ. ຖ້າມັນແບບແຮງຫັ້ນນະ ມັນພະ ມັນຫຍັງໝຸ່ນໝົດລະ ແຖວນີ້ບໍ່ເປັນຕາຢູ່ນະ. ພີ່ນ້ອງເອີຍ ຢູ່ບ້ານສະກີເດີພີ່ນ້ອງເດີ ບ້ານສະກີ ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ. ຕອນນີ້ບັນຍາກາດເປັນໄປດ້ວຍຟ້າດ້ວຍຝົນ ປັກຮົ່ມຊຸ່ມເຢັນພໍສົມຄວນເນາະພີ່ນ້ອງເນາະ. ອັນນີ້ກໍເປັນເຮືອນແທ້ນ້ອງເພິ່ນ ຕົວນັ້ນເປັນເຮືອນຄົວ ກໍໄລ່ເລ່ຍກັນຫັ້ນແຫຼະ. ໄປ ດຽວໄປຫານ້ອງເພິ່ນກ່ອນ ພໍດີຄືວ່າເຫັນຢູ່ແຖວນີ້ບໍ່ ທີ່ທີມງານຄຸຍເລື່ອງທີ່ດິນນະ ບ່າວລີບໍ່ໄດ້ມາເບິ່ງນຳ ມີແຕ່ຄຸຍກັນຢູ່ພຸ້ນເນາະ. ແລ້ວກໍຈັ່ງຊິມາຖາມເພີ່ມເຕີມ ເພີ່ມຕື່ມວ່າປະມານໃດຈັ່ງໃດ ເລື່ອງທີ່ດິນທີ່ດອນນ້ອງເພິ່ນ. ຍັງຖ້າບ່າວຊຽງກ່ອນ ດຽວຖ້າບ່າວຊຽງຈັກໜ່ອຍ. ອ່ະ ມາເລີຍເນາະ ບັດນີ້ເນາະ. ສະບາຍດີຍາມແລງເດີ ບ່າວຊຽງເດີ. ດີພີ່ນ້ອງເດີ. ສະບາຍດີ ຟ້າຝົນອາກາດ. ຟ້າຝົນອາກາດ. ຝົນຕົກເດ້ ຝົນຕົກຫາກະຢຸດທີ່ນີ້. ອ້າ ຜູ້ ຍັງດັບໄຟຄວັນກຸ້ມຢູ່ພຸ້ນກັນເນາະ. ມານີ້ແດ່ເນາະ ຄືຊິກິນອີ່ມແລ້ວຕິ ໝີ່ກະ ໄປກິນຕົ້ມ ອີ່ມແລ້ວບໍ່? ເອີ ລົງມານີ້ແດ່ໜ້ອຍໜຶ່ງ. ຢາກຖາມ ຄືເຫັນວ່າພາກັນມາເບິ່ງທີ່ດິນບໍ່? ກະຕາມຈຸດປະສົງຂອງທາງຜູ້ໃຫຍ່ ທາງພຸ້ນລະ ທາງບ່າວບຸນສາລະວັນ. ເພາະວ່າທາງຕົວອ້າຍເພິ່ນວ່າຢາກເບິ່ງຄວາມກວ້າງຄວາມຍາວ ວັດຄວາມກວ້າງຍາວເທົ່ານັ້ນເທົ່ານີ້ນະ ກໍເລີຍ ແຕ່ວ່າມັນຝົນຕົກບໍ່ດີ ຊິບໍ່ຄ່ອຍນີ້ປານໃດ. ແຕ່ວ່າລາຍລະອຽດນັ້ນ ຮູ້ແລ້ວ ທາງຜູ້ຂາຍນັ້ນລາວບອກແລ້ວ ວ່າໃນເທົ່ານັ້ນເທົ່ານີ້. ເຈົ້າຮູ້ແລ້ວບໍ່? ຍັງຫັ້ນແຫຼະ ກໍຈັ່ງວ່າມາຖາມ ເພາະວ່າບໍ່ໄດ້ມານຳເດ້. ມາພີ້ລະ. ເອົ້າ ໂອ້ ຄືໃສ່ເສື້ອໃຫຍ່ແທ້. ໂອ້ ເສື້ອອ້າຍເດ້ນີ້ນະ. ອັນນ້ອຍໝົດແລ້ວ ອັນນີ້ເສື້ອອ້າຍ. ບໍ່ ເສື້ອອ້າຍເດ້ນີ້ ເຈົ້າໄປລັກເສື້ອອ້າຍມາໃສ່ຕອນໃດ? ເອີ ຂ້ອຍວ່າຢູ່ ເຫັນເຈົ້າໃສ່ ແມ່ນແບບນີ້ແຫຼະ ເສື້ອຂ້ອຍໃສ່ກະ ເສື້ອ ແມ່ນນະ ອັນນີ້ເປັນເສື້ອໝູ່ຂ້ອຍແຕ່ກີ້ຢູ່ເຮືອນ. ໝູ່ຜູ້ຊາຍຫຼືໝູ່ຜູ້ຍິງ? ຜູ້ຍິງ. ໂອ້ ຫັນດັງມາກ່ອນ ຫັນດັງມາ ຫັນດັງ ຫັນດັງ ລາວພິມ. ໂອ້ ບໍ່ແມ່ນຊະ ບໍ່ແມ່ນ ເບິ່ງ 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 ເບິ່ງ. ໂອ້ ໂອເຄ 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 ເປັນພາສາລາວ ຮູ້ແລ້ວ ຮູ້ແລ້ວ ຮູ້ແລ້ວ. ໂອ້ ຂອງຂ້ອຍບໍ່ມີທີ່ລາຍທາງຫຼັງ. ສະບາຍດີຍາມແລງເດີຫຼ້າເດີ. ໄດ້ຈັກແມັດຄູນຈັກແມັດ ຄັນວ່າລາວຊິຂາຍລາວວ່າ? ອັນໂຊນນີ້ແຫຼະ ໂຊນຮອບໆເຮືອນລາວ ດຶງມານີ້ແຫຼະ. ຮອດຮົ້ວບໍ່? ສຸດຮົ້ວເລີຍ. ເອົາ ຄັນຊິເວົ້າກໍເອົາແດນພຸ້ນເປັນດັກ ດຶງມາພີ້. ອັນແດນສຸດນັ້ນບໍ່ລະ? ລາວຮົ້ວຫັ້ນບໍ່? ແມ່ນ ສຸດນັ້ນແຫຼະ. ບໍ່ຈັກຊ່ຳນະ ຜູ້ນີ້ ເຈົ້າເດ້. ເອີ ບໍ່ຄ່ອຍນັ້ນລະ. 20 ຄູນ 20 20 ຄູນ 20 ນີ້ ລາວເວົ້າໝ່ອງຂາຍ 20 ລ້ານ 20 ລ້ານ. ປາດໂທ້ ບໍ່ໄດ້ລວມຄ່າເປີເຊັນຫຍັງໃດ ອັນນີ້ຈັ່ງວ່າກັນນີ້ໃດ. ບັດນີ້ຖ້າລົດລົງອີກລະດັບໜຶ່ງ 15 ຄູນ 20 ເອົາຍາວນັ້ນ 15 ກວ້າງນັ້ນ 20 ລາວວ່າ 18 ລ້ານ ລາວວ່າ. ຫ່າງກັນ 2 ລ້ານເນາະ. ເອີ ວ່າເອົາຕົວ 20 ຊະເນາະ. ເອີ ມັນກະເທີນ ເອີ ປະມານນີ້ບໍ່ດີເອີຍ. ແຈມັນຢູ່ພຸ້ນ ໄປຊິວັດໝ່ອງໃດກໍໄດ້ນະ ຄວາມໝາຍວ່າ ແມ່ນ ແທກເອົາ ດຶງຢູ່ມຸມໃດ ອາດຈະກວມມາພີ້ເນາະ ກວມມາແຖວນີ້ບໍ່ ຫຼືວ່າແນວໃດ? ເຮືອນລາວນີ້ແຫຼະ. ເອີ ເດີນໄປແຖວນີ້ແຫຼະ ດຶງມາແຖວນີ້ແຫຼະ. ກໍຍັງເວົ້າບໍ່ໄດ້ ມັນເພາະວ່າດິນມັນຊອກໆແຊກໆ. ເອີ ພີ່ນ້ອງເອີຍ ວັດຄ່າວໆຊື່ໆ ອັນນີ້ກໍຍັງບໍ່ທັນໄດ້ມີວ່າຊິອັນນີ້ດອກ. ເພາະວ່າວັດໃຫ້ທາງຜູ້ໃຫຍ່ເພິ່ນເບິ່ງ ທາງພີ່ນ້ອງ FC ເຮົາຫັ້ນແຫຼະ. ເທົ່ານີ້ 20 ຄູນ 20 20 ລ້ານ 10 ລ້ານນະມັນ 15,000 ຄັນ 20 ລ້ານກໍ 30,000 30,000 ບາດ 30,000 ບາດ ກໍຖືວ່າ ແມ່ນ ຊິຖາມວ່າແພງບໍ່ ກໍບໍ່ແພງ ພໍດີພໍງາມ. ຊິຖາມວ່າຖືກບໍ່ ກໍບໍ່ຖືກ ເພາະວ່າມັນບໍ່ໄດ້ຕິດທາງເດ້. ມັນຢູ່ໃນພີ້ ຢູ່ໃນພີ້ເລີຍເດ້ພີ່ນ້ອງເອີຍ. 20 ຄູນ 20 ມັນບໍ່ໄດ້ມີທາງເຂົ້າ. ແລ້ວນີ້ ບໍ່ໄດ້ປັບຫຍັງຫຼາຍນະ ຄັນວ່າເຮັດເຮືອນເຮັດຫຍັງກໍ ໄຖແຖວໆນີ້ອອກໄປ. ຄັນນ້ອງເພິ່ນເຮັດງານກໍພໍດີປີໜຶ່ງ ແຕ່ວ່າບໍ່ຕ້ອງກິນຫຍັງເລີຍເດ້. ບໍ່ໄດ້ກິນຫຍັງ ລາວໄດ້ເດືອນໜຶ່ງ 2 ລ້ານເດ້. ບໍ່ ຫ້າມເຈັບຫ້າມປ່ວຍອີກເດ້. ເອົາ ຢຸດ ຄັນວ່າເຈົ້າຢຸດນີ້ກໍ ບໍ່ໄດ້ ເພິ່ນກໍບໍ່ໄດ້ໄລ່ໃຫ້ອີກເນາະ. ປົກກະຕິເດືອນໜຶ່ງຢຸດສີ່ເທື່ອຢູ່ແລ້ວເດ້. ວັນອາທິດ ວັນອາທິດເດ້. ວັນອາທິດນີ້ລາວກໍບໍ່ໄດ້ ບໍ່ໄດ້ຢູ່ແລ້ວ. ໄດ້ເດືອນໜຶ່ງລ້ານປາຍ ລ້ານປາຍ. ເດືອນລ້ານປາຍໜຶ່ງ ບໍ່ຮອດ 2 ລ້ານຊ້ຳ. ແຕ່ວ່າຝົນແຮງເຂົ້າ ແຮງເຂົ້າແລ້ວ ຂ້ອຍເບິ່ງກະນັ້ນແຫຼະ ບໍ່ຊຽງເອີຍ. ນັ້ນແຫຼະ ລຸ້ນຕິດຕາມເບິ່ງນຳກັນ ທາງນ້ອງປັອບ ພີ່ນ້ອງ ເລື່ອງທີ່ດິນ ມີແຕ່ ໂອເຄ ໄດ້ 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 ທາງບ່າວບຸນເພິ່ນຊິມາແຈ້ງອີກເທື່ອໜຶ່ງກໍເປັນໄປໄດ້ເນາະ. ໄດ້ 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 ໂອເຄ ໂອເຄ. ເອົາຊະເດີ ຂໍໂຕໄດ້ຊະ. ໂອເຄ ຂ້ອຍໄດ້ຢູ່ວ່າລົດເຈົ້ານະ. ໄດ້ຢູ່ ຂ້ອຍດັກຫຼັງເຈົ້າເດີນໜ້າມາແລ້ວກໍຊິກໄປທາງນັ້ນໄດ້ຢູ່ດອກ. ໄດ້ຢູ່ ເອົາ ດັກກົ້ນໄວ້ເລີຍ. ໂອເຄ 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 ຂອບໃຈ ໄປ ເຮົາຂຶ້ນເຮືອນ. ໄດ້ ຝົນຕົກເລີຍ. ຂຶ້ນເຮືອນຕົວໃດ? ຕົວນີ້ກໍໄດ້ ຕົວນີ້ກໍໄດ້ ໄປ. ໂອ້ ຝົນຕົກແຮງລະ. ໄດ້ບໍ່ລະ? ໂອ້ ບໍ່ ອ້າຍນີ້ໄດ້ບໍ່? ໂອເຄ ໂອ້ຍ ມາແລ້ວພີ່ນ້ອງ ຫຶມຫ້ຳ ຫຶມຫ້ຳມາແລ້ວ. ຝົນ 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 ຮຶບ ຮຶບ ໂອ້ຍ ເຮີ້ຍ ເຮີ້ຍ ແຮງແລ້ວແຫຼະບາດນີ້. ລະວັງຕົກເຮືອນເດີ. ຮະ ໂອ້ ຫຶມຫ້ຳ ຫຶມຫ້ຳຢູ່. ເອົາບັກຫຳນອນບໍ່ນະຫັ້ນນະ? ຕາຍຄັກ. ເອົາ ພັດລົມຫາຍ. ບໍ່ໄດ້ຫາຍ ອັນນັ້ນຍ່າຂ້ອຍຢືມພັດ. ຍ່າເຈົ້າຢືມພັດ. ໂດຍ. ເພິ່ນເອົາເມືອເຮືອນເພິ່ນ. ຍ່າຢືມ. ຢູ່ໃສເຮືອນຍ່າເຈົ້າ? ເຮືອນນ້າບ່າວ. ເຮືອນນ້າບ່າວຫັ້ນບໍ່? ໂອເຄ ໂອເຄ ໄດ້. ເອົ້າ ລົງຍາກເດ້ເຮີ້ຍ ບາດນີ້ເຮີ້ຍ. ໂອ້ ປຽກແລ້ວນີ້. ມາແຕ່ດົນແລ້ວບໍ່ລະ? ດົນແລ້ວ ແຕ່ວ່າຍັງບໍ່ທັນໄດ້ດົນຫຼາຍເຕີບດອກ ເພາະວ່າຝົນຕົກ ຄ່ອຍໆໄປ ເພາະວ່າຝົນຕົກຫຼາຍ ປຽກເບິດ. ອ້າຍງົງກັບຄຳເວົ້າເຈົ້າ. ສະຫຼຸບດົນຫຼືບໍ່ດົນ? ຍັງບໍ່ດົນ. ງົງເລີຍນີ້ ຍັງບໍ່ທັນດົນເນາະ ເວົ້າງ່າຍໆເນາະ. ໂອເຄ ໂດຍ ໄປ ພີ່ນ້ອງ. ອ້າຍຊິເມືອບໍ່ມື້ນີ້? ອ້າວ ຄືຮູ້? ທາງບ່າວສຽງເປັນຄົນບອກ. ໂອເຄ ອ້າຍຊິເມືອແລ້ວ ເມືອປະເຈົ້າແຫຼະ. ໂດຍ. ອ້າຍກໍເລີຍມາສັ່ງເຈົ້າ ມາບອກເຈົ້າວ່າອ້າຍຊິເມືອປະກ່ອນ. ໂດຍ. ອ້າຍຊິມາດົນບໍ່? ເວົ້າບໍ່ໄດ້ໂຕນີ້. ບໍ່ຮູ້ຄືກັນ. ແລ້ວເພິ່ນກໍບອກວ່າ ຢູທູບອ້າຍຫັ້ນແບບ ມັນເປັນຫຍັງອະ? ວ່າສຽງເວົ້າບໍ່? ໂດຍ. ມັນ ຄັນຊິເວົ້າກະ ມັນມີບັນຫາໜ້ອຍໜຶ່ງລະ ມັນມີບັນຫາຊະ. ໂດຍ. ຄັນຊິເວົ້າຢ້ານເຈົ້າບໍ່ຄ່ອຍຮູ້ປານໃດ. ໂດຍ. ເພາະວ່າມັນມີບັນຫາກັນແລ້ວກັນ ແຕ່ວ່າຍັງມີຊ່ອງໜຶ່ງຢູ່ ອ້າຍຖ່າຍຢູ່ຕອນນີ້ແຫຼະ. ໂດຍ. ຍັງເບິ່ງໄດ້ປົກກະຕິຢູ່. ໂດຍ. ແຕ່ວ່າຊ່ອງຫຼັກອ້າຍມີບັນຫາໜ້ອຍໜຶ່ງ ບໍ່ນ້ອຍ ຫຼາຍເຕີບແຫຼະ. ໂອເຄ ເປັນຈັ່ງໃດມື້ນີ້ເຮັດການເຮັດງານ? ກະຖືວ່າໄດ້ຢູ່. ໄດ້ຢູ່ເນາະ. ໂດຍ ແຕ່ວ່າຄົນຊິຫຼາຍໜ້ອຍໜຶ່ງ. ຄົນຫຼາຍມື້ນີ້ເນາະ. ໂອ້ ໂດຍ ມາແນວໃດມື້ນີ້ລະ? ຫຶ? ມາແນວໃດ? ຂີ່ລົດ. ລົດໃຜມາ? ລົດຫົວໜ້າ. ເຈົ້າຂີ່ມາ ເຈົ້າຂັບມາ? ໂດຍ. ຂັບມາເລີຍເນາະ. ໂດຍ. ໂອ ອເຄ ໂອເຄ ຫັ້ນແຫຼະ ຊຸມອ້າຍກະພາກັນເວົ້າເລື່ອງການຊື້ທີ່ດິນໃຫ້ເຈົ້າຢູ່ ພາກັນຄຸຍກັນຢູ່ວ່າ ຖ້າມີຜູ້ຊ່ອຍແລ້ວກະຊິຊື້ໃຫ້ຫັ້ນນາ. ໂດຍ ແຕ່ບໍ່ຮູ້ວ່າຊິໄດ້ມື້ໃດ ຊິໄດ້ບໍ່ ຫຼືບໍ່ໄດ້ ກະຟັງນຳກັນເນາະ ໂຕນີ້ກະໄດ້. ໂດຍ ເພາະວ່າກະແມ່ນຢູ່ເພິ່ນໃຫ້ຢູ່ ກະແຕ່ວ່າອະນາຄົດເຮົາກະຢາກໃຫ້ມັນຄັກແນ່ຫັ້ນນາ ຄືຮູ້ແຫຼະຫຼາຍ. ໂດຍ ເພື່ອລຸ້ນນ້ອງ ລຸ້ນລູກ ລຸ້ນຫຼານ ລຸ້ນເຫຼນເຈົ້າໄປ ມັນກະຊິບໍ່ມີບັນຫາເດ້. ໂດຍ ອັນນີ້ເພິ່ນກະໃຫ້ຢູ່ ກະຖືວ່າເພິ່ນໃຈດີແລ້ວເນາະ. ຈັກປີແລ້ວ ໂດຍ ເພິ່ນໃຫ້ຈຸມເຈົ້າຢູ່ນີ້? ສ່ຳອາຍຸຂ້ອຍເລີຍ ປະມານ ສ່ຳອາຍຸເຈົ້າເລີຍ. ໂດຍ ເພິ່ນກໍບໍ່ໄດ້ເກັບເງິນເກັບທອງນຳ. ບໍ່ໄດ້ ໃຫ້ຢູ່ຊື່ ໆ. ໂດຍ ມີແຕ່ເສຍຄ່າພາສີບໍ ວ່າແນວໃດ? ໂອເຄ ແມ່ນລະ ເສຍພາສີທີ່ດິນ. ໂດຍ ແຕ່ລະປີເສຍຊ່ອຍເພິ່ນ. ໂດຍ ເພາະແຖວນີ້ວ່າຂອງລາວເບິດເລີຍວ່າຊັ້ນ. ໂດຍ ແມ່ນເບິດເລີຍ. ໂດຍ ເຮືອນທີ່ປຸກຢູ່ນີ້ກໍເປັນ ດິນເຂົາເບິດ. ອັນເປັນເຮືອນໃຜໂຕນີ້? ເປັນເຮືອນໃຜ? ດິນໂຕໃດ? ເຮືອນຫຼັງງາມໆ ເຮືອນໃໝ່ນີ້. ອໍ ເປັນດິນຂອງເຂົາເຈົ້າເອງ. ລູກຫຼານລາວບໍ່ທີ່ປຸກນີ້ກະ? ໂດຍ ດິນຂອງລູກເຂົາເຈົ້າ. ຖືວ່າລາວ ອ້າຍເບິ່ງຊົງລາວກໍຄືຊິໃຈດີເນາະ ພໍສົມຄວນເນາະ. ໂດຍ ເພາະວ່າແບ່ງດິນດອນໃຫ້ຢູ່ພໍນ້ຳພໍດີນີ້ ຫ້ວຍ. ໂດຍ ເປັນອ້າຍກູຢາກໃຫ້ຢູ່ໄປເລີຍ. ຄືວ່າລາວໂອເຄຢູ່ ເປັນຈັ່ງໃດ? ໂດຍ ແມ່ເພິ່ນນີ້ກະ ແຕ່ວ່າຜົວລາວເສຍບໍ່? ໂດຍ ຜົວເພິ່ນເສຍແລ້ວ. ໂດຍ ເສຍປີກາຍ. ຜົວລາວກະຄືກັບແມ່ເຖົ້ານີ້ລະ ໃຈດີ. ປຽບເໝືອນພໍ່ອີກຄົນໜຶ່ງ. ບໍ່? ໂດຍ ເພາະວ່າເຮົາເປັນໄຂ້ໄດ້ປ່ວຍຈັ່ງຊີ້ກະ ເພິ່ນພາໄປໂຮງໝໍ. ໂອ້ ບໍ່ມີເຂົ້າບໍ່ມີນ້ຳ ເພິ່ນກະຊ່ອຍ. ເພິ່ນ ໂອ້ ເທົ່າທີ່ຊ່ອຍໄດ້ກະຊິຊ່ອຍເບິດ. ໂອ້ ຄືດີແທ້. ໂດຍ ເວລາບໍ່ມີວຽກເຮັດ ແບບບໍ່ຄ່ອຍມີວຽກເຮັດ ເພິ່ນກະຊິໄປ ໃຫ້ໄປສວນເພິ່ນ ແບບເພິ່ນຊິຈ້າງເຮົາແບບນີ້ ເພິ່ນກະຊິມາບອກແຕ່ເຊົ້າວ່າມື້ອື່ນໄປສວນຂ້ອຍເດີ ໄປເສຍຫຍ້າຕະຫຼອດເລີຍ. ເຮົາກະໄດ້ໄປ ເພາະວ່າພໍໄດ້ຊື້ເຂົ້າກິນ. ໂດຍ ໂດຍ ຕອນນັ້ນຍັງບໍ່ທັນໄດ້ເຂົ້າເຮັດວຽກຢູ່ຮ້ານຫວຽດເດ້ ກໍເລີຍໄດ້ໄປ. ອຸ້ຍ ໃຈດີເນາະລາວເນາະ. ໂດຍ ອ້າຍກໍວ່າອ້າຍໃຈດີ ແລ້ວມາຟັງລາວແຮ່ງຂີ້ເຕັກເຂົ້າບັດ ແຮ່ງໃຈດີຄັກ. ແຕ່ວ່າເພິ່ນເປັນຫຍັງເສຍຫັ້ນນະ? ເພິ່ນເປັນຫຍັງເສຍນະ? ໄດ້ຍິນຂ່າວ ເປັນໂລກ ເຂົາວ່າເປັນໄຂ້ຫຍັງ? ເປັນໂລກ ເປັນມະເຮັງບໍ ປະມານນັ້ນແຫຼະ. ອຸ້ຍ ແຕ່ຂ້ອຍກໍບໍ່ຮູ້ຫຼາຍຄືກັນ. ເປັນມະເຮັງ. ໂດຍ ເພິ່ນເຖົ້າແລ້ວບໍ? ກະສ່ຳແມ່ເຖົ້ານີ້ ບາງເທື່ອກະອາດຊິແບບໜຸ່ມໜ້ອຍໜຶ່ງກວ່າແມ່ເຖົ້າອີກ. ໜຸ່ມໜ້ອຍໜຶ່ງ. ອັນນີ້ເວົ້າເຖິງເຈົ້າຂອງທີ່ດິນທີ່ໃຫ້ນ້ອງຢູ່ນະປັດຈຸບັນນີ້ພີ່ນ້ອງ ຜູ້ເປັນຜົວເພິ່ນນະ ເພິ່ນເສຍຊີວິດແລ້ວ. ໂດຍ ແລະນ້ອງປອບເລົ່າເຖິງຕອນທີ່ເພິ່ນຍັງຢູ່. ໂດຍ ເພິ່ນກໍເປັນຜູ້ມີບຸນຄຸນຕໍ່ຄອບຄົວນ້ອງປອບ. ໂດຍ ເວລານ້ອງປອບເຈັບໄຂ້ໄດ້ພະຍາດ ກໍເພິ່ນພາໄປຫາໝໍ. ໂດຍ ແລ້ວກໍບໍ່ໄດ້ເສຍເງິນຈັກກີບ ເພິ່ນເສຍໃຫ້. ບາງແບບເພິ່ນກະເສຍຊ່ອຍຢູ່ ແບບຖ້າຫຼາຍສຸດກະເງິນເຮົາໃຊ້ນຳແດ່ ແຕ່ວ່າອາດຊິເງິນເພິ່ນຊິຫຼາຍກວ່າເຮົາອອກຈັ່ງຊີ້ນະ. ໂອ້ ເງິນລາວຫຼາຍກວ່າຂອງເຈົ້າອີກ. ໂດຍ ທັງໆທີ່ບໍ່ໄດ້ແມ່ນພີ່ນ້ອງກັນ. ບໍ່ ຄືດີແທ້ເນາະ. ໂດຍ ໂອເຄ ໂອເຄ ກໍໂອເຄຢູ່ ພີ່ນ້ອງ ແຕ່ເພິ່ນເສຍແລ້ວ. ຊີ້ແຫຼະພີ່ນ້ອງ ເສຍແລ້ວກໍຍັງມີຄົນເວົ້າເຖິງ ຍັງມີຄົນກ່າວຂານເຖິງຢູ່. ໂດຍ ເພາະວ່າຄຸນງາມຄວາມດີເດ້. ໂດຍ ທີ່ຍັງຈົດຈຳເນາະ ລູກຫຼານກໍຍັງຊົງຈຳໄວ້. ໂດຍ ກໍໂອເຄພີ່ນ້ອງ. ແລ້ວບັດນີ້ເຮົາເອງກໍຢາກໃຫ້ມັນຄັກມັນແນ່ ກໍຖ້າມີເງິນຜູ້ເພິ່ນຊ່ອຍນັ້ນໂນ່ນນີ້ ເຮົາກໍຊິແບ່ງມາຊື້ໃຫ້ນ້ອງເພິ່ນນະ. ແຕ່ວ່າມັນຊິໄດ້ມື້ໃດ ຫຼືບໍ່ໄດ້ບໍ່ ຫຼືແນວໃດກໍເບິ່ງນຳກັນ. ເພາະວ່ານ້ອງປອບເອງກະຄົນສົງສານຫຼາຍຕອນນີ້ ມີຕົນຫຼາຍ ຄ່ອນຂ້າງຫຼາຍເນາະ. ມີຄົນທັກຄົນທ້ວງຢູ່ບໍ່ ຂາຍເຄື່ອງ? ກໍຍັງບໍ່ທັນປານໃດດອກເນາະ. ມີຢູ່ ຄົນຢູ່ບ້ານດົງຫັ້ນແຫຼະ. ເອີ ເພິ່ນທ້ວງວ່າແນວໃດ? ແບບ ອັນນັ້ນແບບ ໄປສົ່ງສະໂລມມື້ນັ້ນລະ ແບບເຂົາທ້ວງວ່າ ໂອ້ ຫາກະປົດສະໂລມບໍ? ຂ້ອຍກໍບອກວ່າ ໂດຍ ກໍເລີຍບໍ່ໄດ້ໄປງານດອງໝູ່ບໍ? ເຂົາກໍບອກວ່າ ໂດຍ ພໍດີວ່າມີງານແຕ່ງຢູ່ບ້ານທະຫຼອງເມື່ອວານນີ້. ແຕ່ເຈົ້າເມືອເຊໂນ ອ້າຍ ບ້ານອ້າຍ ອ້າຍເຊື່ອວ່າຕ້ອງມີຄົນທັກເຈົ້າ ຫຼືເຈົ້າໄປໄທ ຕ້ອງມີຄົນທັກທ້ວງເຈົ້າ. ເພິ່ນໄດ້ເບິ່ງຄລິບເດ້ ເພິ່ນຊິຮູ້ຈັກເຈົ້າຫຼາຍ. ໂດຍ. ພີ່ນ້ອງຝັ່ງໄທກໍຫຼາຍຕິດຕາມເຈົ້າເນາະ. ໂດຍ. ກໍຖືວ່າ ຂອບໃຈ ຫຼາຍແຮງພີ່ນ້ອງເອີຍ. ຊື້ຫຍັງລະບໍ່ ເງິນອ້າຍເອົາໃຫ້? ຍັງ ເອົາໄປໃຫ້ແມ່ໝົດແລ້ວ. ໃຫ້ແມ່ເກັບໄວ້ໃຫ້. ໂດຍ. ຄືບໍ່ເກັບເອງ? ຢ້ານເຮົາເຮັດຫາຍ. ເຈົ້າໄປເຮັດວຽກເນາະ? ໂດຍ. ແຕ່ວ່າເຈົ້າກໍຈື່ວ່າເງິນເຈົ້າເທົ່າໃດ ເທົ່າໃດ ເທົ່າໃດຢູ່ນຳແມ່? ບໍ່ຈື່ດອກ ແບບໃຫ້ແມ່ໄປກະ ແມ່ກະອາດຊິຊື້ຂອງກິນຢູ່ໃນເຮືອນ ຫຼືວ່າເກືອ ແປ້ງນົວ ຈັ່ງຊີ້ ໝາກເຜັດ ອີ່ຫຍັງເບິດ ແມ່ກະເປັນຄົນຊື້ເດ້. ເຮົາກະບໍ່ຮູ້ຄືກັນ ແບບເພິ່ນເບິດຫຍັງ ແບບເຂົາກະບໍ່ໄດ້ບອກເຮົາ ເຂົາກະຊື້ມາແບບ ເອີ ກະທຳມະດາ. ໂດຍ. ແມ່ເດ້. ເອີ ເພິ່ນລ້ຽງເຮົາມາແຕ່ນ້ອຍຈົນໃຫຍ່ເນາະ ເຮົາມີ ໂດຍ ເຮົາກະເອົາໃຫ້ເພິ່ນ ກະທຳມະດາ. ໂດຍ. ພີ່ນ້ອງເອີຍ ດີແລ້ວ. ເອີ ລາວກະຄົນບໍ່ຄ່ອຍປາກ ບໍ່ໄດ້ໃດ ແມ່ເຈົ້າ ອ້າຍກະເບິ່ງ ລາວບໍ່ ເປັນຄົນບໍ່ຄ່ອຍເວົ້າບໍ່ ຫຼືວ່າລາວບໍ່ລຶ້ງ? ເວົ້າຫຼາຍຢູ່ ແຕ່ແບບແມ່ຂ້ອຍເວົ້າພາສາລາວບໍ່ຄ່ອຍເປັນ. ເອີ ລາວບໍ່ຄ່ອຍລຶ້ງປານໃດເນາະ. ໂດຍ ຍັງເວົ້າບໍ່ຄ່ອຍເກັ່ງປານໃດ. ບາງຄຳກໍຮູ້ ເພິ່ນກໍຊິຕອບ ບາງຄຳບໍ່ຮູ້ ເພິ່ນກະຕອບພາສາລາວເທິງນຳແຫຼະ. ໄດ້ຄຸຍນຳລາວໜ້ອຍດຽວໜຶ່ງມື້ນະ ພີ່ນ້ອງ. ໂດຍ ລາວກໍເວົ້າບໍ່ຄ່ອຍເປັນປານໃດ ແຕ່ລາວວ່າລາວຊິບໍ່ເອົາຜົວ. ໂດຍ. ລາວເຄີຍເວົ້າບໍ່? ເຄີຍເວົ້ານຳຂ້ອຍ ແມ່ຂ້ອຍກໍເຄີຍເວົ້າ ແຕ່ຂ້ອຍບອກວ່າ ບໍ່ເປັນຫຍັງ ຄັນແມ່ຢາກໄດ້ ແບບແມ່ເຈີຄົນທີ່ຖືກໃຈຈັ່ງຊີ້ກະເອົາໂລດ. ລູກກໍບໍ່ໄດ້ຄັດຄ້ານອີ່ຫຍັງ ຄັນແມ່ຢາກເອົາ ກໍໃຫ້ເອົາ. ລາວວ່າແນວໃດ? ແມ່ຂ້ອຍບອກວ່າ ບໍ່ຢາກເອົາ ຢ້ານຈຸມຂ້ອຍຊິທຸກ. ເອີ ເປັນຄວາມຄິດທີ່ດີ. ໂດຍ. ຄັນອົດໄດ້ເດ້ກໍດີ. ແມ່ຂ້ອຍເວົ້າແບບນີ້ ແຕ່ກະຕັ້ງແຕ່ແບບພໍ່ຂ້ອຍເສຍ ກໍຍັງບໍ່ທັນໄດ້ເຫັນແມ່ຂ້ອຍລົມນຳໃຜ. ແຕ່ຂ້ອຍກໍເຄີຍບອກແມ່ຂ້ອຍວ່າ ຄັນຢາກໄດ້ກໍເອົາ ແຕ່ໃຫ້ເຂົາມາຢູ່ເຮືອນແມ່ຢູ່ນີ້ ບໍ່ໃຫ້ແມ່ໄປຢູ່ເຮືອນເພິ່ນ. ຄັນແມ່ໄປຢູ່ເຮືອນເພິ່ນລະແບບ ຈຸມນ້ອງວ່າ ຂ້ອຍແບບກະບໍ່ຮູ້ຢູ່ ຈັກຊິຢູ່ໃສ. ຂ້ອຍເວົ້ານຳແມ່ຂ້ອຍແບບນີ້ ແລ້ວແມ່ຂ້ອຍບອກວ່າ ບໍ່ຢາກແນວໃດກະບໍ່ຢາກເອົາ ເພາະວ່າຢາກຢູ່ນຳລູກ ຢ້ານລູກທຸກແດ່. ຖ້າເປັນຜູ້ອື່ນແບບ ອາດຊິແບບເຮົາເຮັດຜິດຈັ່ງຊີ້ ເພິ່ນຊິຮ້າຍ ກະບໍ່ແມ່ນພໍ່ເຮົາແທ້ໆ ເວົ້າຈັ່ງຊີ້ກະແບບ ແມ່ເຮົາກະອາດຊິຮ້າຍເພິ່ນນຳແດ່ ເພາະເພິ່ນກະບໍ່ແມ່ນພໍ່ເຮົາແທ້ໆເດ້ ຖ້າເພິ່ນຮ້າຍເຮົາຈັ່ງຊີ້ນະ. ໂອເຄ ກໍເຂົ້າໃຈ ຄັນເຈີຄົນດີກໍດີໄປເນາະ. ໂດຍ. ຄັນວ່າເຈີຄົນບໍ່ໂອເຄກະ ຄືເກົ່າ. ເອີ ມັນກໍເວົ້າຍາກຕົວນີ້. ໂດຍ. ເອີ ແຕ່ວ່າຄືອ້າຍເອງນີ້ກະຢູ່ນຳພໍ່ໃໝ່ຊຸມື້ນີ້ກະ ໂດຍ ພໍ່ໃໝ່ ແຕ່ວ່າເພິ່ນກໍໂອເຄທຸກຢ່າງ ເພິ່ນກໍດີ ເວົ້ານຳລູກນຳເຕົ້າກະ ຖ້າດີ ຖ້າແບບເຈີພໍ່ດີຈັ່ງຊີ້ກໍຖືວ່າດີໄປ ຢາກໄດ້ຢູ່ເນາະ. ໂດຍ. ແຕ່ກະແລ້ວແຕ່ແມ່ ແບບແມ່ຢາກເອົາກະເອົາ ຄັນແມ່ບໍ່ຢາກເອົາກະຖືວ່າບໍ່ໄດ້ບັງຄັບຄືກັນ. ຂ້ອຍເວົ້ານຳແມ່ຂ້ອຍຈັ່ງຊີ້ ເວົ້າຕະຫຼອດ. ແຕ່ກະຕັ້ງແຕ່ພໍ່ຂ້ອຍເສຍກະບໍ່ເຄີຍເຫັນໃຜມາລົມແມ່ຂ້ອຍ ແມ່ຂ້ອຍກະບໍ່ເຄີຍລົມນຳໃຜ. ທັງໆທີ່ລາວກະອາຍຸຍັງບໍ່ໄດ້ຫຼາຍເດ້ເນາະ. ໂດຍ. ອາຍຸຍັງ ມີແຕ່ເອົານ້ອງຂ້ອຍນີ້ແຫຼະ ພານ້ອງຂ້ອຍໄປເບິ່ງໜັງເຮືອນເຂົາເຈົ້າ. ນີ້ ຜູ້ນີ້ຊິຄືແມ່ອ້າຍເບິ່ງ ແມ່ນບໍ່? ເຈົ້າວ່າບໍ່? ໂດຍ. ຄືແມ່. ຖືວ່າຄືແມ່ພໍສົມຄວນ ເຫັນໜ້າລາວຄ້າຍໆແມ່ເລີຍນະ. ໂດຍ ພີ່ນ້ອງເອີຍ ກະດີແລ້ວ ຄັນເພິ່ນປ່ອຍວາງໄດ້ ກະເພິ່ນບໍ່ຢ່າງນັ້ນກະດີ ລູກເຕົ້າກະຫຼາຍຢູ່ເດ້ ຊ່ອຍກັນເບິ່ງກັນແຍງ. ແຕ່ວ່າຖ້າເຮົາຄິດໄປອີກມຸມໜຶ່ງ ຄືທາງແມ່ອ້າຍນີ້ ທາງແມ່ບ່າວລີນີ້ກະ ຄືໃນປັດຈຸບັນນີ້ບ່າວລີເພິ່ນມີລູກ ມີອ້າຍນ້ອງສອງຄົນ. ໂດຍ ບາງທີບ່າວຕຽງ ຕອນນີ້ບ່າວຕຽງລົງລາວໃຕ້ ບ່າວລີມາເທິງ. ໂດຍ ກະລາວກະຢູ່ກັບຜົວຫັ້ນແຫຼະ ຢູ່ກັບພໍ່ຫັ້ນແຫຼະ ກະເພິ່ນເບິ່ງແຍງກັນນະ. ໂດຍ ຖືວ່າມັນກະ ມັນດີຢ່າງເສຍຢ່າງ ກະຊິວ່າກະໄດ້ ເພິ່ນກະໄດ້ຄົນເບິ່ງແຍງກັນ. ໂດຍ ແຕ່ວ່າບໍ່ ລາວນັ້ນບໍ່ນີ້ເລີຍ ລາວກະບໍ່ມີຄົນເບິ່ງບາດນີ້ນະ. ຕອນທຳອິດຂ້ອຍກະຢາກໃຫ້ແມ່ຂ້ອຍເອົາເດ້ ເພາະວ່າຂ້ອຍຢ້ານແບບແມ່ຂ້ອຍຢູ່ຜູ້ດຽວຈັ່ງຊີ້ ລະແບບຊິອົບຮົມສັ່ງສອນແບບພວກລູກໆ ຈັ່ງພວກຂ້ອຍນີ້ກະຢ້ານແບບ ຢ້ານ ບໍ່ຢ້ານແມ່ຈັ່ງຊີ້ນະ ແບບຢາກໃຫ້ມີພໍ່ ລະແບບຢາກແບບ ຂ້ອຍກະເວົ້າບໍ່ເປັນຄືກັນ ແບບໃຫ້ມັນທຸກ ໃຫ້ມັນຮູ້ຈັກແບບຂະຫຍັນຈັ່ງຊີ້. ຄັນວ່າມີ ຄວາມໝາຍເຈົ້າວ່າມີແຕ່ແມ່ ຖ້າມີແຕ່ແມ່ລະຢ້ານລູກເຕົ້າບໍ່ຟັງຄວາມ. ໂດຍ ໂອເຄ ໂອເຄ ຖ້າວ່າມີພໍ່ມີຜູ້ຊາຍແດ່ແຫຼະ ລູກກະຊິຢ້ານແດ່ໜ້ອຍໜຶ່ງ. ແຕ່ນີ້ມີແຕ່ແມ່ ຢ້ານລູກບໍ່ຢ້ານ. ຂ້ອຍຄິດແບບນີ້ເດ້. ໂອເຄ ມັນກະແມ່ນຄວາມຢູ່. ຊຸມື້ນີ້ນ້ອງຂ້ອຍແບບກະດື້ຫຼາຍແຮງຢູ່. ບໍ່ຄ່ອຍຟັງເນາະ. ໂດຍ ຄວາມໝາຍວ່າຜູ້ຍິງເດ້ ຄວາມໝາຍວ່າຜູ້ຍິງ ຜູ້ຍິງແຫຼະ ລູກເຕົ້າກະຊິບໍ່ປານໃດ ບັດພໍ່ລະເປັນຜູ້ຊາຍ ກະພໍ ອັນ ລູກເຕົ້າກະຊິໂອເຄແດ່. ໂດຍ ຊິເກັ່ງໆແດ່ນະ. ເພາະວ່າຕອນທີ່ພໍ່ຂ້ອຍຍັງບໍ່ເສຍຫັ້ນ ຈຸມຂ້ອຍຊິຢ້ານພໍ່ໝົດເລີຍໄດ໋. ແມ່ບໍ່ຄ່ອຍຢ້ານປານໃດ ແຕ່ວ່າພໍ່ນີ້ ພໍ່ເວົ້າຄຳດຽວນີ້ກະເຮັດໝົດແຫຼະ ເພາະຄວາມຢ້ານ ຢ້ານພໍ່ຫຼາຍແຮງ ຢ້ານພໍ່ຕີ. ເປັນໄປແນວນັ້ນ. ໂດຍ ໂອເຄ ໂອເຄ ກະແນວນັ້ນແຫຼະເດີນ້ອງເດີ ມີແຕ່ອ້າຍຊິກັບບ້ານປະກ່ອນແຫຼະ. ຈັກໜ່ອຍອ້າຍຊິ ເຈົ້າຍ່າງໄປເອົາອັນນັ້ນນຳອ້າຍກະໄດ້ ຢູ່ລົດ ອ້າຍຊິເອົາໄຂ່ເອົາໝີ່ເອົາຫຍັງໃຫ້ ເພາະວ່າເຫັນກິນຕົ້ມໝີ່ ກິນຕົ້ມໝີ່ກະທຶກຢູ່ກິນນີ້. ເຮັດເດີ ປຶບ ໄປ ກິນເບິດແລ້ວບໍ່ໝີ່ເຈົ້າກິນນີ້? ຍັງ ຍັງຢູ່. ໂດຍ ກິນໝີ່ກັບເຂົ້າ. ໂດຍ ກິນເຂົ້າກັບໝີ່. ໂດຍ ໂອເຄ ໂອເຄ ໄປ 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 ລົງໄປຊິເອົາອັນນີ້ໃຫ້ກ່ອນ. ຄ່ອຍໆເດີ. ຂ້ອຍຫັ້ນ ຂ້ອຍບໍ່ຢ້ານ ເພາະວ່າມັນລຶກແລ້ວ. ອ້າຍບອກອ້າຍເອງນີ້ນະ. ອ້າຍບອກອ້າຍເອງບໍ? ຄ່ອຍໆເດີຫັ້ນນະ ຄວາມໝາຍວ່າ ລະວັງຕົກເຮືອນເດີ. ໂອເຄ ໂອເຄ. ສະບາຍດີ. ໄປ ດຽວເອົາແນວຢາກແນວກິນໃຫ້ນ້ອງເພິ່ນຈັກໜ່ອຍລະ ຊິອອກເມືອລະພີ່ນ້ອງ. ເຮືອນຫຼັງນີ້ງາມເນາະຫຼ້າເນາະ. ໂດຍ ງາມບໍ່ງາມກະເບິ່ງຄູ່ມື້. ເບິ່ງຄູ່ມື້ບໍ? ໂດຍ. ໂອ້ ງາມນີ້ເດ້ພີ່ນ້ອງ ແບບນີ້ ໂອ້ ຍອມຮັບເລີຍ ແບບວ່າເປັນນຳສີມືຊ່າງແດ່ ບໍ່ຈັກເພິ່ນເຮັດງາມແຮງ. ໂດຍ ຄືໄດ້ຍິນວ່າຄ່າຊ່າງ 30 ປາຍລ້ານໜຶ່ງ. ໂດຍ. ຖືວ່າຖືກເດ້ພີ່ນ້ອງ. ມັນຖືກບໍ່ແພງແລ້ວ. ບໍ່ ອ້າຍຖາມແດ່ ອ້າຍຖາມແດ່ ຖ້າສົມມຸດເຮືອນແບບນີ້ກັບເຮືອນນ້ອງນ້ອຍ ໃຫ້ເລືອກຫຼັງໜຶ່ງ ຊິເລືອກຫຼັງໃດ? ຫຼັງນີ້. ເອົ້າ ບໍ່ມັກເຮືອນດິນບໍ່? ມັກຢູ່ ແຕ່ວ່າກໍບໍ່ຮູ້ຄືກັນ ຢ້ານມັນ ອັນນີ້ເຮົາຊິງາມກວ່າເນາະ. ໂດຍ. ຊິເປັນແບບວ່າໃຫຍ່ກວ່າຫັ້ນນະ ຄວາມໝາຍວ່າ. ໂດຍ. ພໍຢູ່ກັນຫຼາຍຄົນພໍໄດ້. ໂອເຄ ມາພີ້ ມາພີ້ ງາມໆ ແຕ່ວ່າໂຕນີ້ແຫຼະລາຄາຊິໄປກ່ອນໄປຈັກນີ້ ໄມ້ມັນແພງຊ່ຳຊຸມື້. ແມ່ນ. ແມ່ນລະ ໄມ້ແພງແຮງໃດ. ແພງອີ່ຫຼີ ເພາະວ່າເຂົາຂາຍຢູ່ຮ້ານຂຶ້ນຕະຫຼອດເລີຍໄດ້ໄມ້. ແມ່ນບໍ່? ໂດຍ. ໂອ້ ປຽກແລ້ວ. ປຽກໄປແລ້ວ. ຂອງອ້າຍປະໄວ້. ໝາກພິກເອົາບໍ່? ເຈົ້າມີບໍ່ໝາກພິກ? ມີຢູ່ ແຕ່ມັນເປັນໝາກພິກ ຂ້ອຍບໍ່ຮູ້ເອີ້ນ. ໝາກພິກໃຫຍ່ບໍ່? ບໍ່ແມ່ນແບບ ອັນນັ້ນເດ້ແບບ ເຮີ້ຍ ແຕ່ ດຽວມັນປຽກ. ໄດ້ຢູ່ຕິ. ເຮີ້ຍ ດຽວໆ ໄດ້ຢູ່. ບໍ່ ບໍ່ໄດ້ດອກ. ມີແຕ່ເອົາຖົງຢາງມາ. ໃຜນ້ອງເຈົ້າບໍ່ນະ? ຄົນໃດນ້ອງເຈົ້າ? ບໍ່ແມ່ນ. ຄົນໃດນ້ອງບໍ່? ບໍ່ແມ່ນ. ເບິ່ງ ອ້າຍຫາຖົງໃຫ້ກ່ອນ. ເອົາ ອັນນີ້ແມ່ນລົດໃຜ? ລົດຂອງບ່າວ ອັນນີ້ລົດບ່າວຈັນ ອັນນີ້ ບ່າວບຸນ. ຕອນນັ້ນລົດບ່າວບຸນ. ໂດຍ. ຄືມີໄມ້ມີຕອກນຳອັນນັ້ນລົດເພິ່ນ ແປກໝູ່ແທ້ວະ. ຈັກເກັບເອົາໂລດ. ໂດຍ. ໝົດນີ້ເລີຍບໍ່? ກະເອົາເບິດເລີຍກໍໄດ້. ໂດຍ. ບໍ່ເປັນຫຍັງ ເອົາໄປສູ່ນ້ອງເຈົ້າກິນ. ປຽກເວີຍພີ່ນ້ອງເອີຍ. ເອີຍ ເອົາ ຄືແກ່ໄມ້ແກ່ຕອກມານຳອັນ ໂອ້ຍ ໄປຕີຄົນບໍ່ຈັກ. ບໍ່ ຢ້ານເອົາເມືອຈູ່ໄຟ. ເອົ້າ ທາງບ່ອນລາວຢູ່ຫັ້ນບໍ່ມີຟືນບໍ່? ມີ ກະມີ ກະຕ້ອງຫາເອົານີ້ແຫຼະ ກະຢູ່ໃກ້ໆນີ້ເດ້. ໂດຍ. ຟືນບ່ອນໂຮງງານໄມ້ຫັ້ນຫຼາຍແຮງໃດ. ບໍ່? ໂດຍ. ໃຊ່ນ້ອງເຈົ້າ ມີນ້ອງເຈົ້າຢູ່ບໍ່? ນ້ອງຂ້ອຍຈັກໄປໃສເບິດ ບໍ່ເຫັນ. ນ້ອງສາວ ຈະເກັບເອົາເດີ. ໂດຍ. ອ້າວ ເຮີ້ຍ ຕາຢ້ານແທ້. ແກະໄວ້ ແກະໄວ້ອາຍອນນະ ອັນນັ້ນ ປາດລົງຍົບໄປເລີຍ ເຢິງໄວ້ ໄປ ໄປ. ກິນຍົດແຍດຍົດແຍດມາ. ຈັບເອົາ ຍາກເຕີບເນາະ ໄຂ່ກະ ເພື່ອຊິໄດ້. ໝົດແລ້ວ. ຖິ້ມແລ້ວກໍໄດ້ ແລ້ວແຕ່ເຈົ້າ. ເພິ່ນໃຫ້ ໃຫ້ເຈົ້າໄດ້ ບໍ່ໄດ້ໃຫ້ ໃຫ້ເດ້. ເພິ່ນບໍ່ໃຫ້ດອກ. ດິນລາວເລີຍແມ່ນເບິດເລີຍ ອັນນີ້ກະແມ່ນບໍ່? ໂດຍ ມື້ໜ້າກະຊິເກັບ ເກັບເບິດ. ແລ້ວແຕ່ເຈົ້າ ແລ້ວແຕ່ເຈົ້າ. ເອົາບໍ່ ພິກ? ເອົາກະເອົາ. ເອົາໄໝ? ຢາກໄດ້ອີກ ໄດ້ໃຫ້ກິນນີ້ເນາະ. ເອົາອີກແມ່ ຄັນເອົາອີກຖົງໜຶ່ງ. ພໍແລ້ວ ໃຫ້ອີກຖົງໜຶ່ງ ໃຫ້ອີກຖົງໜຶ່ງ. ພໍແລ້ວ. ພໍບໍ່? ອັນນີ້ມີກັບຂະໜົມເດີ. ໂດຍ. ໂອເຄ ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີ ເດີນທາງປອດໄພ ຂໍໃຫ້ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ. ສາທຸ. ສາທຸ. ໂອເຄ ຂອບໃຈຫຼາຍໆ. ໄວ້ຢູ່. ພຸດ ໂອ້ ປິດກໍເປັນເວີຍ. ໂອເຄ ອັນມາໃຫ້ອັນນີ້. ໂຊກດີເດີ ໄວ້ເຈີກັນໃໝ່ໂອກາດໜ້າເດີນ້ອງເດີ. ບາຍບາຍ. ໂອເຄ ໄປ ຢ້ານທີມງານຢາກຄຸຍນຳ. ໂອເຄ ໂອເຄ ລະວັງແຕກໄດ້ໄຂ່ຮະ. ເອົາໄຂ່ ເອົາແນວຢາກແນວກິນມາຝາກນ້ອງເພິ່ນ ພີ່ນ້ອງເອີຍ. ແລ້ວກໍມາເຫັນເຮືອນຫຼັງນີ້ ໂອ້ຍ ເພິ່ນງາມແຮງ. ເຮືອນໄມ້ເດ້ພີ່ນ້ອງເນາະ ຄັກໆ. ເອົາ ຢູ່ດີມີແຮງ ຝາກນ້ອງປັອບເພິ່ນແດ່ ເດີນທາງກ່ອນ. ບ່າວລີກໍໄດ້ ບາຍບາຍ ເຈີກັນໃໝ່ພີ່ນ້ອງ. ໂດຍໆ.